ເປັນພຽງສ່ວນໜຶ່ງເທົ່ານັ້ນ ທີ່ຕັກອອກມາຈາກໃນກະໂຈກນີ້. ເຫັນໄດ້ຊັດວ່າອັນຕອງຍັງຖີ່ບໍ່ພໍ, ລູກມັນໂຕນ້ອຍໆຍັງຫຼຸດອອກມາໄດ້ຢູ່. ນ້ຳຍັງຂຽວຢູ່, ມື້ອື່ນວັນເສົາຈຶ່ງຄ່ອຍມາເກັບຂຽວໃຫ້ແດງ. ໃນກະຊາມ ນີ້ແມ່ນຜູ້ທີ່ເຫຼືອໃນກະໂຈກ ເຊິ່ງກໍຍັງບູມຢູ່. ມາແນວໃດວະ?